ສະບາຍດີທ່ານຜູ້ຊົມ, ພົບກັບຂ້ອຍ ຄອນສະຫວັນ ຈາກຊ່ອງຢູທູບ ໄອທີສາລະ. ພົບກັນໃນມື້ນີ້ກໍມີເຕັກນິກດີໆທາງໄອທີມາແນະນຳ ມາຝາກມາຕ້ອນທ່ານຜູ້ຊົມອີກເຊັ່ນເຄີຍ. ວິທີທີ່ນຳສະເໜີໃນມື້ນີ້ກໍຄືວິທີການດາວໂຫຼດຄລິບວິດີໂອຈາກຢູທູບ ໄວ້ໃນເຄື່ອງໂທລະສັບຂອງທ່ານ ໂດຍທີ່ບໍ່ຕ້ອງໃຊ້ໂປຣແກຣມເສີມ, ໂປຣແກຣມດາວໂຫຼດຕ່າງໆມາເລີຍເນາະ. ໄດ້ຜົນ 100% ຖ້າລອງປະຕິບັດຕາມນີ້ເນາະ. ຄວາມຈິງເຕັກນິກນີ້ສາມາດໃຊ້ໄດ້ທັງລະບົບຄອມພິວເຕີ, ແຕ່ຄລິບນີ້ຈະມາແນະນຳແຕ່ສະເພາະການດາວໂຫຼດດ້ວຍໂທລະສັບເທົ່ານັ້ນ. ແລ້ວເຕັກນິກນີ້ຈະໃຊ້ໄດ້ຜົນແທ້ບໍ່? ເຮົາລອງມາເບິ່ງນຳກັນ ແລ້ວມາປະຕິບັດນຳກັນເບິ່ງຕາມນີ້ເລີຍ. ເຮົາມາເບິ່ງທີ່ໜ້າຈໍໂທລະສັບ, ເຮົາມາເປີດແອັບຢູທູບຂຶ້ນມາ ແລ້ວກໍມາຊອກເພງທີ່ເຮົາຢາກດາວໂຫຼດເນາະ, ຊອກຄລິບທີ່ເຮົາຕ້ອງການດາວໂຫຼດ. ຕົວຢ່າງວ່າຂ້ອຍຈະໂຫຼດຄລິບນີ້, ແຕະຂຶ້ນມາແນວນີ້ ກໍຈະມີປຸ່ມໃຫ້ແຊເທິງກັບຢູ່ລຸ່ມນີ້ສອງອັນ, ເລືອກຕົວໃດກໍໄດ້ເນາະ, ເລືອກຕົວນີ້ກໍໄດ້, ແຕະເຂົ້າໄປ ແລ້ວມັນຈະເດ້ງຕົວນີ້ຂຶ້ນມາ, ແລ້ວເຮົາກໍໄປກັອບປີ້ລິ້ງ, ກັອບປີ້ລິ້ງແລ້ວ ເຮົາກໍອອກຈາກແອັບຢູທູບນີ້ກ່ອນ. ອອກຈາກແອັບຢູທູບນີ້ແລ້ວ ຂັ້ນຕອນຕໍ່ໄປເຮົາມາເຂົ້າໂຄຣມ, ເຂົ້າໂປຣແກຣມໂຄຣມ ຫຼືວ່າເວັບ ໂປຣແກຣມທ່ອງເວັບຂອງໂທລະສັບຂອງທ່ານ ອາດຈະບໍ່ມີໂຄຣມ, ບໍ່ແມ່ນໂຄຣມ ແຕ່ເປັນທ່ອງເວັບອັນອື່ນກໍເຮັດແບບດຽວກັນນີ້. ຫຼັງຈາກນັ້ນເຮົາມາແຕະໃສ່ນີ້ ຄ້າງມືໄວ້ ແລ້ວມາວາງລິ້ງທີ່ເຮົາກັອບປີ້ເມື່ອກີ້ ແລ້ວກໍຖັດໄປ ຫຼືວ່າເນັກ ກົດເນັກ ແລ້ວມັນຈະເດ້ງຂຶ້ນມາແບບນີ້. ອັນນີ້ຖືວ່າເປັນຄລິບວິດີໂອທີ່ເຮົາຕ້ອງການດາວໂຫຼດເມື່ອກີ້ເນາະ. ແລ້ວຫຼັງຈາກນັ້ນເຮົາມາແຕະແກ້ໄຂຢູ່ເທິງນີ້ກ່ອນ, ກ່ອນທີ່ຈະໄປດາວໂຫຼດ. ແຕະເຂົ້າໄປ ແລ້ວມາເລືອກແກ້ໄຂນີ້ກ່ອນ. ເຫັນບໍ່? ຮູບອັນນີ້ ຮູບແກ້ໄຂ, ຕິກເຂົ້າໄປ. ແຕະນີ້ເຂົ້າໄປແລ້ວ ມັນຈະຂຶ້ນມາແບບນີ້, ເຮົາມາເອົາມືຕູດໆມາແບບນີ້ ແລ້ວມາສຸດໆເບື້ອງນີ້ແຫຼະ, ເບື້ອງຊ້າຍມືນີ້ ສຸດໆ ແລ້ວກໍຈະເຫັນ youtube.com ມາຫຍັງນີ້. ແລ້ວເຮົາມາແຕະຫຼັງ .com ນີ້ ແລ້ວກໍລົບ B ນີ້ອອກ, BE ສອງໂຕນີ້ອອກໄປ ຈະເປັນຢູທູບ ແລ້ວມາພິມເລກ 10 ເນາະ. ນີ້ແຫຼະບ່ອນທີ່ຈະປ່ຽນ, ປ່ຽນຈາກ BE ຫັ້ນມາເປັນເລກ 10 ແລ້ວຫຼັງຈາກນັ້ນກໍກົດຖັດໄປ ແລ້ວກໍລໍຖ້າແປັບໜຶ່ງ. ຫຼັງຈາກນັ້ນມັນຈະເດ້ງຂຶ້ນມາແບບນີ້, ເຮົາກໍຈະມາລອງເບິ່ງ. ເຮົາຈະມາຕູດ, ເຮົາຈະມາໄລ່ໆເບິ່ງວ່າມັນມີບໍ່, ຄລິບວິດີໂອເຮົາໂຊຂຶ້ນມານີ້ບໍ່. ຄັນມັນບໍ່ມີແລ້ວ ເຮົາກໍມາເຕາະເບິ່ງເງື່ອນໄຂຂອງເວັບຕົວນີ້ກ່ອນ. ຫຼັງຈາກເຮົາອ່ານພວກນີ້ແລ້ວໜ້ອຍໜຶ່ງ ແລ້ວກໍອອກ. ອອກແລ້ວ ຖ້າມັນບໍ່ເຫັນລິ້ງຕົວນີ້ຂຶ້ນມາໃຫ້ເຮົາໂຫຼດເທື່ອ, ເຮົາກໍຕ້ອງໄປວາງລິ້ງໃໝ່, ວາງລິ້ງໃໝ່ອີກບາດໜຶ່ງ ແລ້ວມັນຈະທຳການຣີເຟຣຊໃຫ້ເຮົາ. ນີ້ ຂຶ້ນແລ້ວ. ຖ້າຜູ້ໃດມັນຂຶ້ນແລ້ວ ແລ້ວກໍໂຫຼດເລີຍ, ຄັນຜູ້ໃດມັນບໍ່ຂຶ້ນ ກໍໄປເຮັດຄືວິທີເມື່ອກີ້ກ່ອນ, ຕ້ອງໄປວາງລິ້ງໃໝ່ ແລ້ວກໍມາກົດວາງລິ້ງໃໝ່ປຶບ ແລ້ວມັນກໍຈະໂຫຼດແປັບໜຶ່ງ ມັນກໍຈະຂຶ້ນມາໜ້າຕ່າງແບບນີ້. ແລ້ວບັດນີ້ມາຮອດນີ້ແລ້ວ ເຮົາກໍຈະມາເລືອກຄລິກທີ່ດາວໂຫຼດ. ບາງທີມັນອາດຈະມີຫຼາຍໆຕົວເລືອກໃຫ້ເນາະ, ມີຄວາມລະອຽດ 720 360 ມີຫຼາຍໆອັນໃຫ້ເລືອກ, ແຕ່ດຽວນີ້ວິດີໂອນີ້ມັນມີແຕ່ຕົວເລືອກດຽວ, ເຮົາກໍໂຫຼດໄດ້ເລີຍ. ປຸ່ມສີຂຽວໆນີ້ ແຕະເຂົ້າໄປ, ແຕະນີ້ເຂົ້າໄປແລ້ວ ມັນຈະເດ້ງໜ້າຕ່າງນີ້ຂຶ້ນມາ. ມັນຈະເດ້ງໜ້າຕ່າງນີ້ຂຶ້ນມາ, ເຮົາບໍ່ຕ້ອງເອົາຕົວນີ້ ເພາະວ່າມັນເປັນໂຄສະນາເຂົາ, ເຮົາປິດ, ເຮົາແຕະໃສ່ບ່ອນອັນເລກສອງ ເລກນີ້ຢູ່ເທິງນີ້ ເພື່ອຈະປິດຕົວນີ້ອອກ, ແລ້ວມັນຈະມີເລກຄູນຢູ່ນີ້, ເຮົາຕິກຕົວນີ້ອອກກ່ອນ, ຕິກຕົວນີ້ ແລ້ວມາເຕາະໃສ່ຕົວນີ້, ແບບມັນມີສອງໜ້າເນາະ, ມັນມີສອງໜ້າ, ເຮົາຕ້ອງປິດໜ້າໂຄສະນາມັນອອກກ່ອນ, ແລ້ວຫຼັງຈາກນັ້ນ ຖ້າມັນມີແມ່ນຫຍັງປິດບັງຢູ່ທາງເທິງນີ້ ບ່ອນປຸ່ມສີຂຽວນີ້ບໍ່ເຫັນກະ ຖ້າມັນມີໂຄສະນາມັນກໍ ເຮົາແຕະເລກຄູນນີ້ອອກໃຫ້ມັນອອກໄປ ເພື່ອເຮົາຈະເຫັນປຸ່ມດາວໂຫຼດຂອງເຮົາ. ຊັ້ນຄັນເຮົາບໍ່ແຕະອອກໄປແລ້ວມັນຈະບັງ ຖືກບັງຢູ່ແນວນີ້ ເຮົາຈະບໍ່ສາມາດໂຫຼດໄດ້. ປະມານນີ້ແລ້ວເຮົາມາດາວໂຫຼດນີ້ອີກບາດໜຶ່ງ. ມາຮອດນີ້ປຶບ ມັນຈະອອກມາແບບນີ້ ເຮົາມາເຕາະໃສ່ວິດີໂອນີ້ ເຕາະໃສ່ວິດີໂອແລ້ວເຮົາມາຄລິກໃສ່ບ່ອນສາມແຈນີ້ ແລ້ວກໍດາວໂຫຼດ ມັນຈະຂຶ້ນມາແບບນີ້ ເຮົາກໍດາວໂຫຼດ ແລ້ວດຽວນີ້ໄຟລ໌ກໍຈະຖືກດາວໂຫຼດໄປ ແລ້ວເຮົາລອງເບິ່ງ ເຮົາລອງຖ້າເບິ່ງ ຈັກໜ້ອຍມັນຊິໄດ້ບໍ່ ມັນທຳການດາວໂຫຼດຢູ່ ສຳເລັດແລ້ວເນາະ ນີ້ ຫຼັງຈາກການດາວໂຫຼດສຳເລັດ ເຮົາລອງມາເບິ່ງ ມັນຈະເຂົ້າໄປໃນໂທລະສັບເຮົາແທ້ບໍ່ ເຮົາມາແຕະເຂົ້ານີ້ ແຕະເຂົ້າເບິ່ງນີ້ ຂຶ້ນຢູ່ນີ້ແລ້ວ ນີ້ ອັນນີ້ເຮົາເບິ່ງຢູ່ໃນແກລາຣີຂອງເຮົາແລ້ວ ຖືວ່າສຳເລັດການດາວໂຫຼດ ຖ້າທ່ານຢາກດາວໂຫຼດເພງໃໝ່ ທ່ານກໍໄປກັອບປີ້ລິ້ງເພງທີ່ທ່ານມັກ ກັອບປີ້ລິ້ງແລ້ວກໍມາວາງໃສ່ໂຄຣມເມື່ອກີ້ ບ່ອນເກົ່າເມື່ອກີ້ເນາະ ມາວາງໃສ່ນີ້ ວາງປຶບ ມັນກໍຈະຂຶ້ນມາໃຫ້ເຮົາ ແລ້ວເຮົາກໍໄປດາວໂຫຼດວິດີໂອຖັດໆໄປ ຕາມໃຈເຮົາເລີຍເນາະ. ເປັນຈັ່ງໃດ ຫຼັງຈາກທີ່ໄດ້ເບິ່ງວິທີການແລ້ວ ເພື່ອນໆຄິດວ່າວິທີໂຫຼດຄລິບຈາກຢູທູບ ໂດຍທີ່ໃຊ້ໂປຣແກຣມຊ່ວຍກັບໂຕທີ່ບໍ່ໃຊ້ໂປຣແກຣມຊ່ວຍແບບນີ້ ໂຕໃດງ່າຍກວ່າກັນ? ຂໍໃຫ້ເພື່ອນໆລອງຄອມເມັນລົງໃຕ້ຄລິບນີ້ລອງເບິ່ງ. ມາຮອດນີ້ ເພື່ອນໆກໍລອງນຳເອົາວິທີນີ້ ເທັກນິກນີ້ໄປປະຕິບັດ ໄປເຮັດຕາມລອງເບິ່ງ. ຫວັງວ່າຄລິບນີ້ຈະມີປະໂຫຍດແກ່ທ່ານຜູ້ຊົມບໍ່ຫຼາຍກໍໜ້ອຍ. ຖ້າຄລິບນີ້ມີປະໂຫຍດ ມີສາລະແກ່ທ່ານ ຢ່າລືມກົດຕິດຕາມຊ່ອງຂອງພວກເຮົາ ໄອທີສາລະ ຊ່ອງໄອທີສາລະ. ພົບກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ ສະບາຍດີ.